ສະບາຍດີຕອນເຊົ້າທຸກຄົນ. ໂອ້ ຢາກນອນ. ຕອນນີ້ປະມານ 8 ໂມງ ອູຢູ່ທີ່ຄິວລົດສາຍໃຕ້. ອູກຳລັງຈະກັບລ່ອງຊານເພື່ອໄປງານແຕ່ງໝູ່ ຫຼືວ່າໄປງານດອງໝູ່. ໝູ່ເອົາຫົວປະອີກແລ້ວ. ຕອນນີ້ຢູ່ປະມານ 8 ໂມງ ຮອດລ່ອງຊານກໍໜ້າຈະປະມານຈະ 11 ໂມງ. ມື້ນີ້ເປັນວັນສຸກ ແລ້ວອູຈະໄປວັນສຸກ ແລ້ວວັນທິດອູຈະກັບ, ຕອນແລງວັນທິດອູຈະກັບມາວຽງຈັນ ເພາະວ່າວັນຈັນເຮົາມີຮຽນ. ຕອນນີ້ຍັງບໍ່ມີໃຜຢູ່ໃນລົດເລີຍ, ອູມາເປັນຄົນແລກ. ອູຂີ່ລົດແຕ່ຕະຫຼາດເຊົ້າມາຫາຄິວລົດສາຍໃຕ້, ຂີ່ລົດເມຂຽວດ້ວຍເງິນ 4000 ກີບ. ດຽວເຮົາຖ້າເຈົ້າຂອງລົດມາ ກໍປະມານ ລົດອາດຈະອອກຢູ່ປະມານ 8 ໂມງເຄິ່ງ. ໂອເຄ ໄວ້ເຈີກັນທີ່ລ່ອງຊານ. ມີແຕ່ເຮົາສາມຄົນຢູ່ໃນລົດ. ເຈົ້າບໍ່ເຫັນໂຕເຂົາກ່ອນລະ. ເຮົາບໍ່ເຄີຍຂີ່ລົດແບບເມືອລ່ອງຊານມີສາມຄົນໃນເທື່ອ, ປົກກະຕິແບບອີບກັນ. ມີລູກຄ້າສອງຄົນ ແລ້ວກໍມີໂຊເຟີລົດຜູ້ໜຶ່ງ ລວມນຳກັນເປັນ 30 ຊີວິດ. ໄປເມືອລ່ອງຊານບັດນີ້. ທາງຫຼັງວ່າງໝົດເລີຍ. ເປັນຄັ້ງແລກທີ່ຂີ່ລົດເມແບບນີ້. ເອີ ເຮົາມາຮອດເຮືອນແລ້ວ. ຕອນນີ້ 11 ໂມງ ເກືອບ 11 ໂມງເຄິ່ງ, ອອກລົດຢູ່ວຽງ 8 ໂມງເຄິ່ງ. ແມ່ ໝົດລົດມີຄົນຂັບ ແລ້ວກໍມີເຮົາ ແລ້ວກໍມີອັນນັ້ນອີກສອງຄົນ ເປັນສີ່ຄົນໝົດລົດ. ຂີ່ສະບາຍຂະໜາດ ນອນແບບ ມື້ເຊົ້ານີ້ຕື່ນນອນແບບສວຍໆ ອາບນ້ຳ ແລ້ວກໍໜ້າບໍ່ໄດ້ແຕ່ງ ແລ້ວກໍຫອບເຄື່ອງໃສ່ກະເປົາ ວາບໆມາ ແລ້ວກໍໂຕນມາສົ່ງຢູ່ອັນຕະຫຼາດເຊົ້າ ແລ້ວກໍຂີ່ລົດເມມາ. ໂອ້ຍ ກິນເຂົ້າກັນ. ເຮັດກິນໄດ້ແມ່? ແກງໜໍ່ ປີ້ງປາ. ແກງໜໍ່ ແກງໜໍ່. ແຊບ. ຍໍ ຍໍ ຍໍ. ມື້ໃດແມ່ໄປດອງຕິ? ໄປນຳກັນບໍ່ແມ່? ເອົາລົດອ້າຍສອນໄປ. ເອົ້າ ເກີບເດ ບໍ່ມີເກີບໃສ່. ໄກ່ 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 ໄກ່. ແມ່ຕຸກໄປໂຮງຮຽນວ່າແມ່. ກິນເຂົ້າກັນ. ມື້ແລງເຮົາຈັ່ງຄ່ອຍໄປດອງໝູ່. ຕອນນີ້ເຂົາເຈົ້າມັດແຂນໄດ້ແລ້ວ ແລ້ວເຮົາພັກຜ່ອນກ່ອນ ແລ້ວເຮົາຈັ່ງໄປ. ໂອ້ຍ ລືມໃຫ້ເບິ່ງອາຫານ ຂອງກິນເຮົາ ແກງໜໍ່ ແຈ່ວ. ອັນນີ້ແມ່ນສົ້ມຜັກກຸ້ມແຕ່ມື້ນັ້ນຫວາ? ບໍ່ແລ້ວ ແມ່ຄັນຫວານນີ້. ເອົ້າ ແມ່ນຫວາ? ຜັກກຸ້ມ ອັນນີ້ແມ່ນສົ້ມຜັກກຸ້ມ. ເອົາອອກຍາກ. ແຊບຫຼາຍ. ບໍ່ເອົາຫຼາຍເນາະ. ເອີ ເອົາໜ້ອຍໜຶ່ງ. ບໍ່ສົ້ມຕິ? ສົ້ມພໍດີ. ເບິ່ງດູ. ອັນນີ້ແຊບ. ມັນສົ້ມໂພດ ເອົາເມືອໃຫ້ຢູ່ວຽງເອົາ. ດອງໝູ່. ໄປຖ່າຍຮູບກັນມາເດີ. ດຽວໄປຖ່າຍຮູບກັນບັດນີ້. ນີ້ຄືເຈົ້າສາວ ເຕືອໜ້ອຍໜ້າມາ. ສ່ວນນີ້ກໍຊິເປັນເຈົ້າພາບລູກຕາ ແລ້ວທາງໃນພຸ້ນກໍຊິເປັນພາຍໃນງານ. ດຽວວັນນັ້ນອູຈະຖ່າຍພາຍໃນງານໃຫ້ເບິ່ງ. ເປັນກຽດກ່າວເປີດພິທີໃຫ້ຄຳໂອວາດຄູ່ບ່າວສາວໃນຄ່ຳຄືນມື້ນີ້ນະ. ກໍຂໍຮຽນເຊີນຕາງໜ້າທັງທຸກຄົນມາປາກສອງກັບສອງຝ່າຍກັນເນາະ. ຂໍຮຽນເຊີນ. ແມ່ນ ມັນລະບໍ່ເຫັນ. ບອກ ອັນນີ້ຄິດວ່າໜ້າຈະຂຶ້ນມາບັງອັນນີ້. ເອີ ໄດ້ຖືກແລ້ວ ເອີ ຖືກແລ້ວ. ເອີ ຂຶ້ນມານີ້ ຄືມາ ເອີ ດັງແທ້ວ່າເຮົາ ປານສຽງມວຍ ປານສຽງມວຍ. ເຈົ້າຢູ່ນີ້ນະ ບອກເຈົ້າຢູ່ນີ້ນະ. ເອົ້າ ເຈົ້າ ສະບາຍດີບັນດາທ່ານ ຈັດກັນແທ້ວ່າ ຮຽນການຈັດຕັ້ງ ບັນດາທ່ານແຂກ ແລະ ຍາດຕິພີ່ນ້ອງທີ່ນັບຖື ແລະ ຮັກແພງ. ຕັ້ງໂຕບໍ່ທັນຫັ້ນນະ. ຂ້າພະເຈົ້າຕາງໜ້າໃຫ້ເຈົ້າພາບທັງສອງຝ່າຍ ແລະ ຄູ່ສົມລົດໃໝ່ ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານແຂກ ຍາດຕິພີ່ນ້ອງທີ່ໃຫ້ກຽດເຂົ້າຮ່ວມງານສ້າງຄອບຄົວໃໝ່ຂອງລູກຫຼານຂອງພວກຂ້າພະເຈົ້າໃນມື້ນີ້. ເຊັ່ນມື້ນີ້ເປັນມື້ງາມຍາມດີ ພໍ່ແມ່ລຸງຕາທັງສອງຝ່າຍ ພ້ອມດ້ວຍການຈັດຕັ້ງ ຈຶ່ງໄດ້ຈັດງານສ້າງຄອບຄົວໃໝ່ ສັກຂີພິຍານ ເພື່ອເປັນການອົບອຸ່ນໃຫ້ແກ່ຄູ່ສ້າງຄອບຄົວໃໝ່ໃນມື້ນີ້. ເຊັ່ນຂ້າພະເຈົ້າ ໃນນາມຕາງໜ້າໃຫ້ເຈົ້າພາບ ຂໍສະແດງຄວາມຂອບອົກຂອບໃຈມາຍັງບັນດາທ່ານ ເພື່ອນມິດສະຫາຍ ຍາດຕິພີ່ນ້ອງ.